ມື້ນີ້ກະໄດ້ມາຊື້ປາພະນົມນະທຸກຄົນ ເອົາຢູ່ໃນຮ້ານນີ້ແຫຼະເນາະ ກໍເລີຍວ່າຊິເອົາມະຂາມນີ້ໄປໃຫ້ເພິ່ນກິນນຳແດ່ເນາະ ອີ່ແມ່ກຳລັງກິນເຂົ້າຢູ່ ກໍເລີຍພໍດີມາເລີຍເນາະ. ສະບາຍດີເດ້ແມ່. ຫວານຢູ່. ສະບາຍດີແດ່. ສະບາຍດີ. ມາຊື້ປາພະນົມເພິ່ນ ອັນຈະເກັບເຊີນນີ້ ວ່າຊິແບ່ງໄປໃຫ້ແມ່ເພິ່ງແດ່ ພໍ່ແມ່ພີ່ນ້ອງເອີຍ. ມະຂາມກະສົ້ມໆຫວານໆ ພໍດີກິນຢູ່ເນາະແມ່. ມະຂາມຢູ່ໃນເຮືອນນີ້ແຫຼະ ພໍ່ແມ່ພີ່ນ້ອງ. ອີ່ແມ່ເພິ່ນຊິແກະໄວ້ໃຫ້ນ້ອງສາວລອຍກິນແດ່ ກໍເລີຍວ່າແບ່ງໄປໃຫ້ເພິ່ນແດ່. ແບ່ງໄປໃຫ້ແມ່ເພິ່ນກິນ. ເອີ ຄັບ ຂາມຫວານ ໄປໃຫ້ນາງລອຍ ແມ່ເຖົ້າເກິ່ງ ປັນກັນກິນ. ມັນມີໂຕແຕະ ໂຕມີແຕະແດ່ ເພາະວ່າຂຶ້ນສູງແລ້ວຖິ້ມລົງມານະທຸກຄົນ ຂຶ້ນມື້ຕອນແລງວານນີ້. ປາພະນົມເພິ່ນກະໄດ້ຢູ່ ເທົ່າໃດວະ ເພິ່ນເອົາເງິນໃຫ້ 17,000 ກະຕື່ມເສີຍອີກ 1,000 ພໍດີເປັນ 18,000 ພໍດີໄດ້ຢູ່ ຫົກ ເຈັດ ແປດ ເກົ້າ 10 ເກົ້າຖົງນະເນາະ. ສອງເກົ້າ 18. ທັງປາພະນົມ ທັງມະຂາມ ໄປພີ່ນ້ອງ ໄປ. ສະບາຍດີອີກເທື່ອໜຶ່ງເດີພໍ່ແມ່ພີ່ນ້ອງ. ມາແລ້ວເນາະ ນີ້ກະ ແລ້ວກະມາຮອດທີ່ໜຶ່ງນີ້ ດຽວເອົາເຄື່ອງກ່ອນ. ໄດ້ລະ ປາພະນົມ ປາພະນົມກັບອັນນ່າ ມາ ເພິ່ນກຳລັງຢູ່ເຮືອນຢູ່ທຸກຄົນ ເພິ່ນກຳລັງຊັກເຄື່ອງພຸ້ນນະ. ສະບາຍດີແດ່ສາວລອຍ ຄັ້ງທີສອງ. ສະບາຍດີ. ເອີ ນີ້ມະຂາມ. ອ້າວ ຂອບໃຈຫຼາຍໆ. ເອີ ໄວ້ນີ້ເນາະ ຢ່າມັນຄິວເນາະ. ເອົາໄວ້ນີ້. ເອີ ອັນນີ້ປາພະນົມ ປາພະນົມຖົງ 2,000 ນີ້ແມ່ນຖົງລະ 1,000 ພໍດີເຮົາຕື່ມມາ 1,000. ເພິ່ນກະຊັກເຄື່ອງຍ່ອງມືເລີຍເນາະ. ເອີ ສາວລອຍເພິ່ນເປັນຄົນຊັກ. ພໍ່ເຖົ້າເກິ່ງກະຊັກຄືກັນບໍ່? ໂອ້ ພໍ່ເຖົ້າເກິ່ງກະຊັກເຄື່ອງໃຫ້ລູກຄືກັນ ພໍ່ແມ່ພີ່ນ້ອງ. ນັ້ນຄືເຈົ້າຄາເວກະເພິ່ນຊັກເຄື່ອງແມ່ນບໍ່? ເອີ ນັ້ນຄືສາວລອຍເອົາລູກ ພໍ່ເຖົ້າເກິ່ງກະຊັກເຄື່ອງ ປະມານນີ້ນະທຸກຄົນ. ໂອ້ ມັນຢາກອອກແລ້ວເນາະ ອັນນີ້ກໍໄດ້ ມັນຫຼຸດແລ້ວທຸກຄົນ ແຕ່ມັນຂາດນະສາວລອຍເນາະ ລົມແຮງຫຼາຍນະ. ເອີ ປະມານນີ້ທຸກຄົນ. ບຸນເພັງກະພຸ້ນ ຢູ່ກະນອກພຸ້ນ ຢູ່ນຳແມ່ປ້າ ແມ່ຊ່າງເນາະ. ນີ້ເດີ ບັນຍາກາດຊັກເຄື່ອງຊັກຂອງໃຫ້ລູກໃຫ້ເຕົ້າ. ນີ້ ມີຄືຍັງເປັນສາວເນາະ ສາວລອຍເນາະ. ໄດ້ລູກໄດ້ອັນຜົວແລ້ວກໍມາຊັກເຄື່ອງແລ້ວບັດນີ້. ນີ້ ຈັກມື້ຈັ່ງໄດ້ຊັກເທື່ອໜຶ່ງນີ້? ເອີ ເອີ ຄັນແບບມັນເປື້ອນແລ້ວກໍໄດ້ຊັກເນາະ. ໂອ້ ນີ້ອັນຊິໝົດແລ້ວ ມີຈັກແພັບເຈົ້າຫະ? ໂອ້ ເອີ ໂອ້ ຊັກເຄື່ອງໃຫ້ຜົວນຳ. ເອີ ອັນນີ້ເສື້ອຜົວບໍ່? ໂອ້ ເສື້ອລູກເດ້ຊະ? ໂອ້ ເສື້ອລູກກັບເສື້ອຜົວ. ມະຂາມນີ້ກໍມີເຍອະ ຫວານປານໃດເດ້ ສົ້ມໆຫວານໆ ຄືວ່າຫັ້ນແຫຼະ. ຊັກເຄື່ອງຊັກຂອງ ນ້ຳເຈົ້າກໍອັນນັ້ນ ອໍ ສະບາຍຢູ່ເນາະ. ບໍ່ໄດ້ສະບາຍນະ ມັນເຮັດ ໂອ້ ໂອ້ ເບິ່ງ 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 ລອງດຶງເບິ່ງເດີທຸກຄົນເດີ. ດຽວເກາະອັນນີ້ໄວ້ໃຫ້ເພິ່ນກ່ອນ. ຫຼືວ່າອັນ ມັນຢາກໝົດບໍ່? ວ່າຕິ. ນ້ຳມັນບໍ່ຂຶ້ນ. ໂອ້ ມັນຄືຈະດຶງແບບນີ້ເນາະ. ເອີ ແຂງໆຢູ່. ມັນເຮັດ ໂອ້ ຊິເບິ່ງນີ້ມັນເຮັດ ໂອ້ ແລ້ວມັນກໍຢາກແຂງນະ ມີຄືຂອງສາວແດງ. ເອີ ແຮງອັນນັ້ນເນາະ ເຮົາດຶງໜ້ອຍດຽວໜຶ່ງມັນກໍຂຶ້ນໂລດໂຕນັ້ນນະ. ເອີ ໂຕນີ້ຫັ້ນຖືວ່າມັນຈະພືດຢູ່ທຸກຄົນ. ນີ້ກໍສະດວກສະບາຍຂຶ້ນນະ ເພິ່ນມາເຮັດເດີກໍໄດ້ເນາະ ສາວລາວເນາະ. ບ່ອນຊັກເຄື່ອງຊັກຂອງກໍໄດ້ ເຫັນບໍ່? ຍາມຝົນກໍ ຝົນກໍບໍ່ໄດ້ມາຫ້ຳ ຍາມແດດກໍແດດກໍບໍ່ໄດ້ມາຖືກ ກໍໃສ່ປູກເຄື່ອງປູກຂອງຝັງໄປຫັ້ນເນາະ ມີສ້າງກໍໄດ້. ແລ້ວກໍກະສາວລອຍນີ້ກໍເຮັດສວນຫຼັງບ້ານ ວ່າເຖົ້າເກິ່ງໄປແລ້ວແມ່ນບໍ່? ໄປແລ້ວ. ຕອນແລງພຸ້ນລະເພິ່ນກັບເນາະ. ເອີ ຕອນແລງ. ເອີ ບ່າວບາງກໍເລີຍມາຖ່າຍບັນຍາກາດໃຫ້ເບິ່ງເດີ. ມີທັງເຄື່ອງລຸເຄື່ອງໂພເພິ່ນວ່າ ຊັກເຄື່ອງ. ຄັນມັນແດດແບບນີ້ກໍຊັກເຄິ່ງກໍພໍຊັກຢູ່ເນາະ ມັນແຫ້ງໄວເນາະ. ນີ້ຄືອັນຍາມຝົນແມ່ນບໍ່? ແຫ້ງກໍຍາກເນາະ ກໍຊິແຫ້ງວ່າຝົນຕົກມາອີກແລ້ວນະ. ນີ້ພໍ່ແມ່ພີ່ນ້ອງ ມັນກໍບໍ່ເຖິງຂັ້ນກັບວ່າລຳບາກອີ່ຫຼີຫຼໍດອກເນາະ. ອັນຊັກເຄື່ອງຊັກຂອງກໍແບບແຕ່ເກົ່າຫັ້ນແຫຼະ ແຕ່ວ່າບ້ານເຮົານີ້ຄັນບໍ່ມີນ້ຳບາດານນີ້ກໍຊິຍາກເນາະ ຕ້ອງໄດ້ໄປຫາຊັກຢູ່ໜອງແມ່ນບໍ່? ໄດ້ຫາບໄປໜອງແລ້ວກໍຫາບມາອີກນະທຸກຄົນ. ຕອນຍັງມີທັນແນວກັບພໍ່ເຖົ້າເກິ່ງນີ້ຊະ ຍາມຊັກເຄື່ອງຊັກຂອງນັ້ນໄປຊັກຢູ່ເຊື່ອນີ້. ໄປຊັກຢູ່ ເຮັດນາພຸ້ນເລີຍ. ໂອ້ ນ້ຳຫ້ອງແມ່ນບໍ່? ໂອ້ ຕອນນັ້ນກະນ້ຳບາດານນີ້ມີແລ້ວບໍ່ຢູ່ບ້ານ? ບໍ່ມີນະ. ໂອ້ ມີແຕ່ໄປຕັກເອົາເນາະ. ເອົາຊື່ ໆ. ໂອ້ ບັດນ້ຳກິນນີ້ເດ້ຊະ? ໄປຕັກເອົາ. ອັນນ້ຳກິນປັດຈຸບັນນີ້ໄດ້ໄປຕັກຢູ່ໃສ? ໄປຕັກນ້ຳ ຕັກຕະຫຼົກ. ຮະ? ຢູ່ນາພຸ້ນ. ນ້ຳນີ້ໄດ໋. ອັນນ້ຳກິນຄູ່ມື້ນີ້ໄດ໋. ນ້ຳກິນຄູ່ມື້ນີ້ຢູ່ນີ້. ໂອ້ ຢູ່ໃກ້ໆນີ້. ໃກ້ໆນີ້. ມັນນ້ຳອອກບໍ່ບໍ່? ແມ່ນ. ໂອ້ ເພິ່ນກິນນ້ຳອອກບໍ່? ຕົ້ມຢູ່ບໍ່ ຫຼືວ່າຈັ່ງໃດ? ຕົ້ມ. ໂອ້ ໄຄຢູ່ ພໍ່ແມ່ພີ່ນ້ອງ ເພິ່ນຕົ້ມ ເພິ່ນຢ້ານ ອັນຄັນບໍ່ຕົ້ມກໍຢ້ານລູກທ້ອງເສຍຫັ້ນແຫຼະເນາະ. ເພິ່ນຢ້ານລູກເພິ່ນເຈັບທ້ອງ ບໍ່ຕົ້ມນ້ຳດິບ ເດັກນ້ອຍ ອັນສ່ວນຫຼາຍມັນຢາກແພ້ນ້ຳດິບ ນ້ຳບໍ່ສະອາດປານໃດກໍຢ້ານເຈັບທ້ອງຫັ້ນແຫຼະ ພໍ່ແມ່ພີ່ນ້ອງ. ຄູ່ມື້ນີ້ມັນກໍປ່ຽນແລ້ວ ບາງເທື່ອກໍແບບວ່າ ເຮົາໄດ້ໄປຢູ່ໃນເມືອງໃນນາ ແລ້ວໄດ້ພໍ້ຕູ້ຊັກຜ້ານີ້ ເຮົາມາຍ່ອງແບບນີ້ກໍຢາກຂີ້ຄ້ານແດ່ຊະເລີຍ. ແມ່ນບໍ່? ຂ້ອຍຍັງບໍ່ໄດ້ຂີ້ຄ້ານ. ມີຂີ້ຄ້ານບໍ່? ຂ້ອຍຊັກເສື້ອລູກເສື້ອຜົວ. ນີ້ເດ້ ສະຫຼອຍເພິ່ນບໍ່ໄດ້ຂີ້ຄ້ານເດ້ທຸກຄົນ. ບໍ່ໄດ້ຂີ້ຄ້ານໂອ້ ຂ້ອຍຢູ່ມີນ້ຳ ຂ້ອຍຈະຕັກເອົາ. ອັນນີ້ຈະວ່າມີນ້ຳເນາະ. ເພິ່ນມີນ້ຳນີ້ ເພິ່ນກໍວ່າບໍ່ໄດ້ຂີ້ຄ້ານນະ ເພິ່ນກໍ ບໍ່ໄດ້ຂີ້ຄ້ານ. ນີ້ຄືແຕ່ເກົ່າແລ້ວເນາະ ແຕ່ເກົ່າເນາະ ຄັນເພິ່ນອັນຢູ່ບ້ານເກົ່ານີ້ ເພິ່ນໄປຊັກນັ້ນນະທຸກຄົນ ກໍໄດ້ຍ່າງລົງໄປພຸ້ນ ຫຼຸບພຸ້ນ ບ່ອນທາງໄປນາພຸ້ນນະ ໄກເນາະ ໄກແຮງ. ແລ້ວແລ້ວແມ່ນບໍ່? ໂອ້ ເພິ່ນແລ້ວແລ້ວທຸກຄົນ ບໍ່ໄດ້ຍາກເດ້ເພິ່ນນະ ຍ່ອງໄປຍ່ອງມາກໍແລ້ວເນາະ. ໄຫຼເລີຍກໍເອົາໄປຕາກເລີຍແມ່ນບໍ່? ໃສ່ອັນນີ້ກ່ອນ. ໂອ້ ໃສ່ໄປຜ້ານຸ່ມກ່ອນເນາະ. ຕົວະ ເພິ່ນວ່າມີແຕ່ໄຫຼເດີບັດນີ້ ເພິ່ນຊິໄຫຼເຄິ່ງ. ໂອ້ ຍັງຊິຊັກອີກຊຸດໜຶ່ງ. ຊັກອີກ. ຫຼາຍຊຸດຢູ່ໄດ໋ເພິ່ນວ່າ. ຄັນເຄື່ອງບໍ່ຫຼາຍກະຊັກຄາວດຽວເນາະ. ໂດຍ ແລ້ວໄວຢູ່. ອັນນີ້ຄືເຄື່ອງກະເພິ່ນຫຼາຍເຕີບຢູ່ ເຄື່ອງລຸນ້ອຍນະ ພໍ່ແມ່ພີ່ນ້ອງ. ພຸ້ນ ບ່າວນົງຫາກໍມາຮອດ ມາວາງໝາກກ່ອນ ພໍ່ແມ່ພີ່ນ້ອງເອີຍ. ມື້ນີ້ກໍຊິໄດ້ເດີນທາງໄປກັບເພິ່ນຢູ່ ໄປບ້ານອັນນ່າ ບ້ານອີ່ຫຍັງ ນ້ອງແດງ ບ້ານເອື້ອຍເຂົາສາວລອຍນີ້ແຫຼະ ບ້ານອັນກະລາງເລີຍເນາະ. ຍັງບໍ່ຮອດບ້ານໂນນຄ້າຍຊ້ຳ ກະລາງ. ກໍຖືວ່າເສັ້ນທາງກະ ຖ້າໄປທາງລັດກະບໍ່ໄກປານໃດທຸກຄົນ ຖ້າໄປທາງກະລາງກະໄກຢູ່ ສົມຄວນຢູ່ເນາະ. ໂອ້ ພໍດີໝົດເລີຍເນາະ ແຟັບນີ້ເນາະ. ເທື່ອໜ້ານີ້ເພິ່ນກະຊິໄດ້ຊື້ໃໝ່ແລ້ວນີ້. ໂອ້ ອັນຢາກິນນີ້ ຄັນແບບບໍ່ໄດ້ກິນມື້ໜຶ່ງນີ້ ກະຖືວ່າພະຍາດນີ້ເລີ່ມເລີຍແມ່ນບໍ່? ໂດຍ. ໂອ້ ຕ້ອງໄດ້ກິນເປັນປະຈຳເລີຍທຸກຄົນ. ປະຈຳ. ຄັນບໍ່ໄດ້ກິນນີ້ກໍຖືວ່າມັນເລີ່ມເນາະ. ໂອ້ ລຳບາກເດ້ພໍ່ແມ່ພີ່ນ້ອງ ເພິ່ນເປັນພະຍາດນີ້ກໍຕ້ອງໄດ້ກິນຢາເປັນປະຈຳ. ຢານີ້ຕ້ອງໄດ້ໄປເອົາຢູ່ໄທບໍ່? ໄປເອົາບ່ອນເກົ່າ. ຢູ່ໃສ? ຢູ່ສະຫວັນນີ້. ຢູ່ສະຫວັນ. ໂອ້ ພີ່ນ້ອງ ກໍຕ້ອງໄດ້ກິນເປັນປະຈຳ ຊັກເຄື່ອງຊັກຂອງເນາະ. ກໍໄດ້ມາຖາມໄຖ່ເພິ່ນມື້ນີ້. ໝົດບໍ່ໃສ່ເທື່ອໜຶ່ງອັນນີ້ຮະ? ເທື່ອລະຈັກຖົງໃສ່ນີ້? ຖົງດຽວ. ໃສ່ຖົງດຽວມັນຊິຫອມຢູ່ບໍ່? ຫອມ. ໄມ່ຫອມກໍຫອມເອົາເອງແຫຼະເນາະ. ໂອ້ຍ ຕ້ອງໃຫ້ພໍ່ເຖົ້າເກິ່ງຫອມແລ້ວແບບນີ້. ບໍ່ຫອມກໍໃຫ້ພໍ່ເຖົ້າເກິ່ງຫອມໄວ້ກໍໄດ້ເນາະທຸກຄົນ. ມີເຫັນຄວາມຫວານຂອງພໍ່ເຖົ້າເກິ່ງນະ ມີຄືແຕ່ເກົ່າແລ້ວທຸກຄົນ. ດຽວນີ້ພໍ່ເຖົ້າເກິ່ງກໍຈະເຂີນໆອາຍໆແລ້ວດຽວນີ້. ມີຄືແຕ່ເກົ່າເນາະສາວລອຍເນາະ. ແຕ່ເກົ່ານີ້ ໂອ້ຍ ມາວ່າງໄປຖ່າຍ ຄືວ່າເອົາດີແລ້ວ. ພໍເຈີອັນຫອມມາເບິ່ງພຸ້ນແລ້ວ ເຖົ້າເກິ່ງກໍໄດ້. ຊ່ວງນີ້ກະເພິ່ນກະຕິດພາລະກິດແດ່ທຸກຄົນເດ້ເນາະ. ສາວລອຍເພິ່ນກະໄຄໆແດ່ແລ້ວເນາະ ກໍຄືຮ່າງກາຍເພິ່ນກໍເຄັ່ງຕຶງສົມບູນແລ້ວເດ້ດຽວນີ້ເນາະສາວລອຍ. ນີ້ຄືແຕ່ເກົ່າແລ້ວແມ່ນບໍ່? ຄືແຕ່ເກົ່ານະ ໂອ້ ເຮັດວຽກກໍເມື່ອຍເນາະ. ເມື່ອຍແຕ່ເກົ່າເນາະ. ກໍຊິເຮັດຊັກເຄື່ອງຊັກຂອງນີ້ກໍເມື່ອຍແລ້ວ. ຕອນເຫັນຕອນນັ້ນເພິ່ນອອກກຳໃໝ່ໆນະທຸກຄົນ ກໍຄືຮ່າງກາຍ ຫຼືວ່າສຸຂະພາບເພິ່ນກໍມີຄ່ອຍແຂງແຮງຕອນນັ້ນເນາະ. ແຕ່ມາປັດຈຸບັນນີ້ເພິ່ນກະແຂງແຮງຂຶ້ນຫຼາຍແລ້ວນີ້ ເຫັນບໍ່ ໜ້າຕາສົດຊື່ນເດ້ພີ່ນ້ອງ ຍິ້ມຕະຫຼອດເລີຍເນາະສາວລອຍ ຍິ້ມຕະຫຼອດ ມີຄວາມສຸກ ເຂົາວ່າພໍ່ແມ່ພີ່ນ້ອງເນາະ ປະມານນີ້. ເອົາ ມື້ໜ້າເດີພໍ່ແມ່ພີ່ນ້ອງ ມື້ໜ້າບ່າວວ່າງຈັ່ງຊິເຂົ້າມາອີກ ບາງທີໄດ້ເຫັນພໍ່ເຖົ້າເກິ່ງອີກນະ ຊິໃຫ້ພໍ່ເຖົ້າເກິ່ງໂສຫວານໃຫ້ເບິ່ງບໍ່ ໃຜຢາກເຫັນແດ່ເນາະ. ຂ້ອຍສູບມື້ເຊົ້ານີ້ເຕັມຖັງ ສູບນ້ຳເດ້. ບໍ່ເມື່ອຍ ບໍ່. ຫັ້ນດີ ກໍຖືວ່າຮ່າງກາຍກໍ ແຂງແຮງ ແຂງແຮງແລ້ວນະ. ແຂງແຮງ. ແຕ່ເກົ່ານີ້ບໍ່ໄດ້ເດ້ແມ່ນບໍ່? ແຕ່ເກົ່ານີ້ ໂອ້ຍ ເຮັດຫຍັງບໍ່ໄດ້. ເມື່ອຍໂລດແມ່ນບໍ່? ແຕ່ວ່າມັນຢາກຜືດນີ້ແຫຼະເນາະ. ແມ່ນ. ຄັນມັນບໍ່ຜືດມັນອອກງ່າຍ ຄືຫ້ອງອັນ ຄືສາວແດງ. ສາວແດງ ໂອ້ຍ ຄາວດຽວອັນນະຮະ ເຮົາດຶງມືດຽວນີ້ມັນກໍຂຶ້ນນ້ຳນີ້ ເຮົາດຶງຂຶ້ນນີ້ນ້ຳມັນຈວກອອກໂລດນະ. ແຕ່ວ່າໂຕນີ້ມັນຢາກຜືດ ແຕ່ວ່າເຮົາສູບເຫິງໆນີ້ມັນກໍຊິໝົດຄືກັນບໍ່? ຊິໝົດ. ມັນດັງກຸກໆເຮົາໂລດເນາະ. ມັນດັງໂລດ. ແມ່ນສາວລອຍຄືຍິ້ມຕະຫຼອດ ໂອ້ຍ ສາວລອຍມາຍິ້ມຕະຫຼອດເນາະ. ນີ້ເຫັນບໍ່ ເຮົາດຶງຂຶ້ນນີ້ມັນກະບໍ່ຂຶ້ນນະທຸກຄົນເນາະ. ມັນອອກບໍ່ຢາກແຮງເນາະ. ແລ້ວເຮົາດຶງຂຶ້ນແລ້ວອອກຈົ້ວ ໂອ້ ຄັກແລ້ວພໍ່ແມ່ພີ່ນ້ອງ. ນ້ຳມັນຫຼາຍ ອັນນີ້ນ້ຳນ້ອຍເນາະ. ຊິສຳເລັດໄປໄດ້ນີ້ ກໍຄືແມວຂຶ້ນໄວ້ຢູ່ນີ້ ເປື້ອນໆເນາະ. ໂອ້ ໂອ້ຍ ໂອ້ຍ ເພິ່ນຊິອາບນ້ຳຕອນເຊົ້າເລີຍບໍ່ຈັກດຽວນີ້ເນາະ. ອາບນ້ຳເລີຍນະ. ອ້າ ຕິໂທ ບໍ່ວ່າຊິອາບນ້ຳຍາມເຊົ້ານີ້ ມາບາງກໍເຊົ້ານີ້ກໍໂຕນນ້ຳແຕ່ເດິກເດ້ພີ່ນ້ອງ. ໂອ້ຍ ມີເຄີຍອາບນ້ຳແຕ່ເຊົ້າ ໄປອາບໜາວຂະໜາດ. ຊິໄລ່ເຄື່ອງຕາກເຄື່ອງເດີ. ເສື້ອບຸນເພັງວະ? ໂອ້ຍ ມັນກໍເປື້ອນແຫຼະເນາະ ເດັກນ້ອຍນັ້ນແຫຼະ ແຕ່ເຮົາຜູ້ໃຫຍ່ກໍຍັງເປື້ອນຄືກັນ. ເປື້ອນຄືກັນ. ບາງທີຖືກຫັ້ນຖືກນີ້ກໍເປື້ອນ. ສ່ຳນີ້ແຫຼະພໍ່ແມ່ພີ່ນ້ອງ ຊິໄດ້ຈົບຄລິບໄວ້ພຽງສ່ຳນີ້ເນາະ. ໃນວິດີໂອໜ້າຈຶ່ງມາຖາມໄຖ່ຊີວິດສາວລອຍໃໝ່ເນາະ. ຂອບບຸນຂອບຄຸນ FC ເດີ ທີ່ຮັບຊົມ ແລະ ຕິດຕາມເບິ່ງຕະຫຼອດມາ. ຂອບໃຈສາວລອຍທີ່ໃຫ້ຖ່າຍບັນຍາກາດມື້ນີ້ເນາະ. ມາແລ້ວ ມາ ມາ ມາຊີມດູມະຂາມນີ້ ສົ້ມຫຼືຫວານອັນນີ້ຮະ? ຊີມໃຫ້ບ່າວເບິ່ງໜ່ອຍຕິນີ້. ເອົາ ຊີມໃຫ້ບ່າວເບິ່ງກ່ອນ. ຂອບໃຈບ່າວດູນີ້ຮະ. ເປັນຢູ່ບໍ່? ຕັ້ງໃຈເອົາມາໃຫ້ບຸນເພັງເລີຍເດ້. ຊີມເບິ່ງກ່ອນຕິ. ເບິ່ງ ພີ້ໆ ມາຊີມຢູ່ພີ້. ຢາກຂໍຄວາມຄິດເຫັນຈາກບຸນເພັງວ່າຊິສົ້ມຫຼືຫວານ. ເອົ້າ ເຈົ້າຄືບໍ່ກິນຕອນມັນສຸກຄັກໆເດ້? ເປັນນີ້ເນາະ. ຫວານເລີຍ. ເອົ້າ ຊີມເບິ່ງ. ຂອບໃຈປ້າລຸງເດີ. ຫວານຫຼືສົ້ມ? ຫວານ. ຫວານ. ຫວານແລ້ວໄດ້ກິນອີກແລ້ວເທື່ອໜ້ານີ້. ຄັນວ່າສົ້ມໄມ່ໄດ້ກິນແລ້ວ. ສົ້ມໆເນາະ ສົ້ມໆຫວານໆ. ມີເອົາໄວ້ເຮີອັນນັ້ນນະບໍ່? ມີເອົາໄວ້ເຮີພໍ່ອັນ ພໍ່ເກິ່ງນະບໍ່? ເອົາ ສ່ຳນີ້ແຫຼະທຸກຄົນ ວິດີໂອໜ້າພໍ້ກັນໃໝ່ເດີພີ່ນ້ອງເດີ. ເອົາ ຂອບໃຈສາວລອຍ. ຂອບໃຈເດີ. ໂດຍ ຂອບໃຈຫຼາຍໆ FC. ບາຍບາຍທຸກຄົນ.